ບາຍດີ, ຄລິບນີ້ຈະມາສອນວິທີເຮັດໃຫ້ມີຕົວໜັງສືເວລາທີ່ເຮົາເວົ້າ ວ່າຈະມີວິທີເຮັດແນວໃດເນາະ. ຖ້າວ່າມັກກະຢ່າລືມກົດໄລ້ເນາະ. ຖ້າຫາກວ່າຄລິບນີ້ເປັນປະໂຫຍດກະຢ່າລືມກົດຕິດຕາມຊ່ອງຂອງເຮົາແດ່. ຂໍຂອບໃຈ. ມາ ເລີ່ມກັນເລີຍ. ເຂົ້າທີ່ KineMaster ເປີດໂປຣເຈັກໃໝ່ ອັດຕາສ່ວນ 16 ຕໍ່ 9. ເຂົ້າທີ່ Media ແລ້ວເລືອກວິດີໂອທີ່ເຮົາຕ້ອງການເຮັດຊັບໄຕເຕິນ. ຖ້າເວົ້າຜິດກໍຂໍອະໄພ. ເມື່ອເປີດວິດີໂອຂຶ້ນມາແລ້ວ ກົດຕິກຖືກອອກ ແລ້ວເຮົາມາລອງມາຟັງເບິ່ງເນາະ. ຈະເປັນປະມານນີ້ເນາະ. ລອງຟັງ ມັນຈະເລີ່ມຢູ່ປະມານນີ້. ຈາກນັ້ນໃຫ້ເຮົາກົດໃສ່ເລເຢີ ເລືອກຕົວອັກສອນ ແລ້ວພິມຫຍັງລົງໄປກ່ອນກໍໄດ້. ປັບ ແລ້ວໃຫ້ເຮົາລາກໃຫ້ມັນເທົ່າກັບວິດີໂອເລີຍ. ຈາກນັ້ນປັບຂະໜາດຕົວອັກສອນ ຈັດຕຳແໜ່ງ ເລືອກເອົາຕາມໃຈໝົດທຸກຄົນເນາະ. ຂ້ອຍຈະເອົາສ່ຳນີ້. ຈາກນັ້ນໃຫ້ມາປັບ ມັນຈະມີຫຼາຍແນວໃຫ້ເຮົາເລືອກປັບໄດ້ຕາມໃຈເນາະ. ລອງເລືອກໆເບິ່ງ. ສຳລັບຖ້າຈະປ່ຽນຟອນກໍເຂົ້າເປັນຟອນຕົວ A ເນາະ. ເລືອກມັກຟອນແບບໃດ. ຈະມາໃສ່ສີນີ້ເນາະ ແລ້ວໃຫ້ເປີດແບັກກຣາວຄວາມກວ້າງເຕັມທີ່. ມັນຈະຂຶ້ນເປັນພື້ນຫຼັງ ຫຼືວ່າແບັກກຣາວ ຂະຫຍາຍເຕັມໜ້າຈໍເລີຍ. ແລ້ວເຮົາມາເປີດວິດີໂອເບິ່ງວ່າເຮົາຈະໃສ່ຄຳແນວໃດລົງໄປ. ມັນຈະຮອດປະມານນີ້ເນາະ ຫຼຸດລົງມາໜ້ອຍໜຶ່ງ ນີ້ບໍ? ຈະຢູ່ປະມານນີ້ເນາະ ສະບາຍດີ. ແລ້ວໃຫ້ເຮົາມາກົດໃສ່ບ່ອນໂຕແທັບ ຄຳວ່າສະບາຍດີນີ້ ໂຕສີເຫຼືອງນີ້ ກົດບາດໜຶ່ງ ແລ້ວມັນຈະມີໂຕນີ້ຂຶ້ນມາ ໃຫ້ເຮົາແກ້ໄຂ. ເຂົ້າຮູບມີດຕັດ ແລ້ວເລືອກເປັນໂຕສຸດທ້າຍ ແຍກທີ່ຫົວອ່ານ. ເຫັນບໍ່? ມັນຈະເປັນ ຈະແຍກອອກໃຫ້ເປັນສັບຕົວໃໝ່ຂຽນ. ລອງຟັງເບິ່ງ. ນີ້ເນາະ. ບາດຕົວຕໍ່ໄປເຮົາກໍໃສ່ຄຳອື່ນ ຢ່າງເຊັ່ນວ່າເມື່ອກີ້ນີ້ເວົ້າຫຍັງ? ຄລິບນີ້ຈະມາສອນວິທີເຮັດເນາະ. ກົດໃສ່ມັນແລ້ວ ໃຫ້ມາກົດໃສ່ບ່ອນທີ່ເປັນແບບແປ້ນພິມໂຕຢູ່ເທິງນີ້ເນາະ ເພື່ອ ທຳການປ່ຽນຂໍ້ຄວາມ ຄລິບນີ້ເນາະ ນີ້ຈະມາເຮັດ ບໍ່ ຄ່ອຍໆເຮັດໄປເນາະ. ບໍ່ຖືກແລ້ວບາດນີ້. ຄລິບນີ້ຈະມາສອນວິທີເຮັດ ຄລິບນີ້ຈະມາສອນວິທີເຮັດ ຖ້າຫາກວ່າຈະເປັນຄຳເວົ້າຕໍ່ໄປ ເຮົາກະຢຸດຢູ່ບ່ອນນັ້ນ ແລ້ວມາເລືອກແຍກຫົວ ຄືແບບຕົວທຳອິດເນາະ ມາແຍກທີ່ຫົວອ່ານນີ້ ເຮົາກໍຈະສາມາດຂຽນຄຳໃໝ່ໄປໄດ້. ດຽວໆ ແປັບໜຶ່ງ ກີ້ວ່າແນວໃດ ຕົວເອງເວົ້າກໍບໍ່ຈື່ຄືດຽວໃດ. ຄລິບນີ້ຈະມາສອນວິທີເຮັດ ຄລິບນີ້ຈະມາສອນວິທີເຮັດ ໃຫ້ມີໂຕໜັງສືເວລາທີ່ເຮົາເວົ້າເນາະ. ພື້ນຖານມັນກໍຈະເປັນແບບນີ້ເນາະ. ເວລາທີ່ເຮົາເວົ້າໄປແລ້ວ ເຮົາກໍຂຽນຕົວອັກສອນ ຫຼືວ່າຄຳເວົ້ານັ້ນລົງໄປກ່ອນເນາະ. ເວລາທີ່ເຮົາຈະຂຶ້ນສັບໃໝ່ ກໍໃຫ້ເຮົາຢຸດ ແລ້ວໄປແຍກຫົວອ່ານອອກໄປ ແລ້ວເຮົາກໍຂຽນຄຳ ຫຼືວ່າປະໂຫຍກໃໝ່ທີ່ເຮົາເວົ້ານັ້ນ ໃຫ້ມັນເປັນວັກເປັນວັກແບບນີ້ເນາະ. ລອງເຮັດໄປຈົນສຸດພີ້ແຫຼະ ເຮັດໄປຈົນສຸດວິດີໂອ. ຈະຂໍຕັດຄລິບໄປ ອັນເວລາທີ່ວ່າຂ້ອຍເຮັດແລ້ວເນາະ ເພື່ອວ່າບໍ່ໃຫ້ມັນເປັນການ ບໍ່ໃຫ້ວິດີໂອນັ້ນມັນຍາວເກີນໄປເນາະ. ຂໍຕັດບຶ້ມໜຶ່ງ ເວລາເຮັດແລ້ວເນາະ ຈະມາບອກວິທີການເຊບ. ອັນນີ້ອັນຂ້ອຍກະເຮັດແລ້ວລະເນາະ. ເວລາເຮັດແລ້ວເຮົາກໍລອງມາຣີວິວເບິ່ງເນາະ. ລອງເບິ່ງ. ຖືວ່າສຳເລັດ. ຖ້າຫາກໃຜບໍ່ເຂົ້າ ຍັງບໍ່ທັນເນາະ ຍັງບໍ່ທັນ. ຍັງ ບັດນີ້ເຮົາຕ້ອງການເຊບເພື່ອໄປ ເອົາໄປນຳໃຊ້ເນາະ. ເຮົາກໍເຂົ້າບ່ອນໂຕນີ້ເນາະ. ມັນຈະເປັນຄຳວ່າແຊບໍ? ໃຫ້ເຮົາເລືອກບ່ອນຄວາມລະອຽດນີ້ເອົາສັກ HD 720p ກໍໄດ້ເນາະ ແລະ ເຟຣມເຣດບໍ 30 ເນາະ. ອັນນີ້ໂຕນີ້ໃຫ້ເຮົາ ເວລາປັບມັນຈະມີປະລິມານບ່ອນ ປະມານ ໂຕນີ້ຈະເປັນຄວາມຈຳຂອງວິດີໂອຂອງເຮົາເນາະ ແລ້ວແຕ່ຄົນ ຍິ່ງປັບສູງມັນກະ ຄວາມຈຳກະແຮ່ງສູງ ມັນກະຄວາມຄົມຊັດຂອງວິດີໂອນັ້ນມັນກໍຈະຫຼາຍຂຶ້ນເນາະ. ອັນນີ້ຈະບໍ່ເອົາສູງປານນັ້ນ ຈະເອົາປະມານສ່ຳນີ້ກໍໄດ້ເນາະ. ແລ້ວເຮົາກໍກົດເອັກພອດເນາະ. ແລ້ວໂຕນີ້ເປັນແອັບຟຣີນີ້ ກົດຂ້າມໄປກ່ອນອັນນີ້ ແລ້ວກໍລໍຖ້າ ລໍຖ້າ ລໍຖ້າແປັບໆ. ຖືວ່າສຳເລັດເປັນທີ່ຮຽບຮ້ອຍ ແລ້ວວິດີໂອໂຕນີ້ມັນກໍຈະໄປເກັບຢູ່ໃນເຄື່ອງຂອງເຮົາໃຫ້ເລີຍເນາະ. ຖືວ່າການເຮັດຊັບໄຕເຕິນອັນໃຫ້ກັບວິດີໂອກໍຖືວ່າໝົດ. ຖ້າຫາກວ່າໃຜບໍ່ເຂົ້າໃຈໂຕໃດກໍຄອມເມັນໄວ້ກ້ອງຄລິບເນາະ. ຖ້າຫາກບໍ່ເຂົ້າໃຈໂຕໃດ ຫຼືວ່າເຮັດຍັງບໍ່ທັນໄດ້ກໍລອງກັບມາເບິ່ງຄລິບນີ້ເນາະ.